ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ທີ່ເປີດຄລິບມາມື້ນີ້ກໍແມ່ນຫຍັງເຮັດອຶຍອະຍະຢູ່ ພີ່ນ້ອງກໍຊິຕົກໃຈ ກະຊິມາແຈ້ງຂ່າວພີ່ນ້ອງ. ບ່າວພັນກະໄດ້ຕັດສິນໃຈແລ້ວພີ່ນ້ອງ ວ່າຈະກັບມາຢູ່ບ້ານເນາະ. ຢາກກັບມາຢູ່ບ້ານ ເມືອໃຊ້ຊີວິດແບບຊາວບ້ານທົ່ວໄປ ຫຍັງປະມານນັ້ນແຫຼະ. ຢາກເມືອຢູ່ບ້ານຢູ່ຊ່ອງ ເພາະວ່າບ່າວພັນກະມາອາໄສປະເທດໄທ ທຳງານທຳການຫຼາຍປີແລ້ວແຫຼະພີ່ນ້ອງ. ກະມັນກະເຖິງຄາວແລ້ວແຫຼະ ເຖິງເວລາທີ່ເຮົາກະຕ້ອງລາປະເທດໄທ ເພື່ອຈະກັບເມືອໃຊ້ຊີວິດຢູ່ບ້ານເກີດເມືອງນອນຂອງເຮົາເນາະ. ແຕ່ວ່າມັນກະຮູ້ສຶກໃຈຫາຍຢູ່ດອກພີ່ນ້ອງ ເພາະວ່າບ່າວພັນມີຄວາມຜູກພັນຢູ່ກັບປະເທດໄທພໍສົມຄວນ ເພາະວ່າພັນກະມີໝູ່ຄູ່ ມີພີ່ນ້ອງຫຼາຍຄົນທີ່ຮູ້ຈັກກັນ ເປັນພີ່ນ້ອງຄົນໄທເນາະ. ກະຮູ້ຈັກກັນ ກະຮູ້ສຶກວ່າໃຈມັນກະວິວໆຢູ່ພີ່ນ້ອງ. ແຕ່ວ່າດ້ວຍອາຍຸຂອງບ່າວພັນມັນກະເຂົ້າເລກ 4 ແລ້ວພີ່ນ້ອງ. ເຮົາຈະມານັ່ງທຳງານເປັນລູກຈ້າງເພິ່ນຢູ່ຕະຫຼອດ ມັນກະຈັ່ງໃດອະ ຖາມວ່າເຮັດໄດ້ບໍ່ ມັນກະເຮັດໄດ້ຢູ່ດອກພີ່ນ້ອງ. ແຕ່ວ່າເຮົາກະຕ້ອງ ຊີວິດຄົນເຮົາເນາະ ມັນກະຕ້ອງມີການປ່ຽນແປງ. ເຮົາບໍ່ຮູ້ດອກການປ່ຽນແປງຊີວິດຂອງເຮົານີ້ວ່າມັນຈະດີກວ່າເກົ່າ ຫຼືມັນຈະແຍ່ກວ່າເກົ່າ ອັນນີ້ກະບໍ່ທັນຮູ້ເນາະພີ່ນ້ອງ. ແຕ່ວ່າຊີວິດຄົນເຮົາກະຄືບ່າວພັນບອກແຫຼະ ມັນຕ້ອງມີການປ່ຽນແປງ. ອະນາຄົດຂ້າງໜ້າກະປ່ອຍໃຫ້ມັນເປັນເລື່ອງຂອງອະນາຄົດ ເຮົາບໍ່ຕ້ອງໄປຄິດອີ່ຫຍັງກັບມັນຫຼາຍ. ອະນາຄົດມັນຈະດີຫຼືມັນບໍ່ດີກະແລ້ວແຕ່ ປ່ອຍເປັນໄປຕາມເວນຕາມກຳ ຕາມບຸນຜະລາທີ່ເຮົາສ້າງມາແຕ່ຊາດກ່ອນເນາະ. ບັດນີ້ບ່າວພັນຈະມາບອກ ກັບບ້ານເທື່ອນີ້ກະຂອງພະລຸງພະລັງພີ່ນ້ອງ ກະມີຫຼາຍກະສອບເນາະ ຫ້າຫົກກະສອບພຸ້ນແຫຼະພີ່ນ້ອງ. ກະບໍ່ມີຫຍັງດອກ ມີແຕ່ຂອງໃຊ້ ກະບໍ່ໄດ້ມີຂອງມີຄ່າມີລາຄາອີ່ຫຍັງດອກ ແຕ່ວ່າເປັນຂອງໃຊ້ຈຸກຈິກ ເສື້ອຜ້າ ຖ້ວຍຊາມ ອີ່ຫຍັງປະມານນັ້ນແຫຼະ. ເຮົາກະຕ້ອງເກັບເມືອນຳເນາະພີ່ນ້ອງ ກະຕ້ອງເກັບເມືອນຳ ເພາະເຮົາໄດ້ຊື້ໄດ້ອັນນັ້ນມັນມາແລ້ວກະກັບເມືອບ້ານຈະບໍ່ໄດ້ຊື້ໃໝ່ຫຍັງປະມານນັ້ນ ເກັບເມືອໄວ້ໃຊ້. ກະຈະຝາກລົດເພິ່ນເມືອກ່ອນພີ່ນ້ອງ ຈະຝາກລົດເພິ່ນເມືອກ່ອນນີ້ ສີ່ຫ້າກະສອບພຸ້ນແຫຼະພີ່ນ້ອງ ກະເບິດຫຼາຍພັນຢູ່ດອກ ຝາກລົດເມືອ. ອັນນີ້ກະເປັນຂອງທີ່ບ່າວພັນຊື້ມາຕຽມໄວ້ ກະເປັນເຄື່ອງໄມ້ເຄື່ອງມື ເປັນພວກເຄື່ອງອັດສີດ ສະຫວົງສະຫວ່ານ ອີ່ຫຍັງປະມານນີ້ ຫີນຈົງຫີນເຈຍ ພວກນີ້ເພື່ອວ່າກັບເມືອຢູ່ບ້ານມັນໄດ້ໃຊ້ເຮັດໂຕະເຮັດຕຽງນັ່ງນອນອີ່ຫຍັງປະມານນັ້ນແຫຼະ ງານ DIY ໃນເຮືອນໃນຊານອີ່ຫຍັງປະມານນັ້ນ ບ່າວພັນກະຕຽມໄວ້. ໃນກ່ອງນີ້ກະຈະເປັນກ່ອງຕຸກກະຕານີ້ພີ່ນ້ອງ ກ່ອງໃຫຍ່ໆນີ້ກະຈະເປັນກ່ອງຕຸກກະຕາ ເຖົ້າແກ່ເພິ່ນກະຝາກໃຫ້ບ່າວພັນເອົາເມືອແຈກເດັກນ້ອຍນີ້ ເປັນຂອງເຖົ້າແກ່ເພິ່ນ ເປັນຕຸກກະຕາ ເປັນອັນນັ້ນນີ້ ບ່າວພັນຈະເອົາໃຫ້ເບິ່ງນີ້. ໂຕນີ້ມັນເຫຼືອກ່ອງນີ້ ເຫັນບໍ່ນີ້ ໂຕນີ້ເຫຼືອກ່ອງນີ້. ເຖົ້າແກ່ບ່າວພັນເພິ່ນກະໃຈດີເດ້ ໃຫ້ບ່າວພັນເອົາໄປແຈກເດັກໆເດັກນ້ອຍອີ່ຫຍັງປະມານນັ້ນ. ນີ້ ຊຸມນີ້ມັນເຫຼືອກ່ອງນີ້ ເຫັນບໍ່ນີ້ ຈັກແມ່ນຕຸກກະຕາຫຍັງ ບ່າວພັນກະບໍ່ຮູ້ດອກ. ນີ້ກະມີຫຼາຍໂຕຢູ່ ມີຫຼາຍໂຕ ມີຫຼາຍກ່ອງ ມັນກະຊິຮົກໆຈັກໜ້ອຍລະພີ່ນ້ອງ. ນີ້ ໂຕນີ້ເວົ້າໄດ້ ນີ້ ໂຕນີ້ເວົ້າໄດ້ ຈັກແມ່ນເວົ້າຫຍັງ ບ່າວພັນບໍ່ຮູ້. ດຽວຖ້າເມືອ ບ່າວພັນກະຈະແກະ ແລ້ວກະຈະແຈກ ກະບໍ່ໄດ້ໄປແຈກຜູ້ໃດມາກມາຍດອກພີ່ນ້ອງ ກະແຈກແຕ່ສະເພາະລູກຫຼານຂອງບ່າວພັນກະເບິດແລ້ວແຫຼະ ແຈກແຕ່ລູກຫຼານບ່າວພັນນີ້ກະເບິດລະຂອງນີ້ ເພາະວ່າສະເພາະຫຼານບ່າວພັນນີ້ກະຫ້າຫົກຄົນ ຫຼານທັງແຟນອີກກະຫົກເຈັດຄົນ ອີ່ຫຍັງປະມານນັ້ນ ກະເບິດແລ້ວແຫຼະ. ມັນກະ ເຮົາກະຈະບໍ່ໄດ້ແຈກຄົນອື່ນອີ່ຫຍັງມາກມາຍດອກ ກະເອົາໄປແຈກສະເພາະລູກຫຼານແຫຼະ ກະຖືວ່າເປັນນ້ຳໃຈເລັກໆນ້ອຍໆ ທີ່ເຖົ້າແກ່ເພິ່ນໃຫ້ບ່າວພັນເອົາໄປແຈກໃຫ້ເດັກນ້ອຍເນາະ. ເພິ່ນກະແພັກໃສ່ກ່ອງມາຢ່າງດີ ດຽວບ່າວພັນກະຈະສົ່ງເມືອກ່ອນ ບ່າວພັນເມືອຮອດ ບ່າວພັນກະຈະແຈກລູກແຈກຫຼານ ເອົາໃຫ້ເດັກນ້ອຍອີ່ຫຍັງປະມານນັ້ນແຫຼະພີ່ນ້ອງ. ກະນີ້ແຫຼະ ກະເປັນຫຍັງຄືຕັດສິນໃຈເມືອຢູ່ບ້ານຢູ່ຊ່ອງຊ່ວງນີ້ ທັງທີ່ເສດຖະກິດ ມັນກໍບໍ່ດີ ເພິ່ນວ່າ ກໍຄືມັນກໍເຖິງແກ່ເວລາມັນແລ້ວເນາະພີ່ນ້ອງ ມັນກໍເຖິງຄາວໄດ້ເວລາມັນນະ ອາຍຸເຮົາກໍຫຼາຍ ຄືວ່າພັນວ່າຫັ້ນແຫຼະພີ່ນ້ອງ ເຮົາຈະມາຖ້າວ່າມື້ນັ້ນມື້ນີ້ ປີນັ້ນປີນີ້ ມັນກໍບໍ່ໄດ້ ເພາະວ່າເຮົາບໍ່ຮູ້ວ່າຊີວິດຄົນເຮົາມັນຈະສັ້ນຫຼືຈະຍາວ. ບ່າວພັນກໍຢາກໄປເຮັດອີ່ຫຍັງໃຫ້ມັນເກີດປະໂຫຍດກັບແຜ່ນດິນເກີດ ຄືວ່າສົມບັດມໍລະດົກຕົກທອດຈາກປູ່ຍ່າຕາຍາຍຂອງບ່າວພັນ ເພິ່ນມີໄວ້ໃຫ້ ບ່າວພັນກໍຢາກກັບໄປປູກໄປຝັງສິ່ງທີ່ມັນມີຄຸນຄ່າ ບໍ່ວ່າຈະເປັນຜົນລະໝາກລາກໄມ້ ເຮົາບໍ່ໄດ້ຫວັງວ່າຈະໄປຊື້ໄປຂາຍດອກພີ່ນ້ອງ ກໍປູກກໍຝັງໄວ້ກິນນີ້ແຫຼະ ໄປພັດທະນາພື້ນທີ່ທີ່ພໍ່ແມ່ເຮົາເພິ່ນມີໄວ້ໃຫ້ ອີ່ຫຍັງປະມານນີ້. ບ່າວພັນນີ້ເມືອບ້ານຍາມໃດນີ້ກໍໄປເບິ່ງໄປເຫັນ ກໍບໍ່ໄດ້ເກີດການພັດທະນາອີ່ຫຍັງພີ່ນ້ອງ ເພາະເຮົາບໍ່ມີເວລາ ກັບພີ່ນ້ອງຢູ່ບ້ານ ລູກຫຼານຢູ່ທາງບ້ານ ເຂົາເຈົ້າກໍບໍ່ໄດ້ເຮັດ ວ່າຊັ້ນຊະ ເຮັດກໍເຮັດແຕ່ໄຮ່ແຕ່ນາທຳມະດາ ກໍບໍ່ໄດ້ຫາຜົນລະໝາກລາກໄມ້ອີ່ຫຍັງໄປປູກອີ່ຫຍັງມາກມາຍດອກ ກໍຄືເຂົາເຈົ້າກໍພາກັນເຮັດແຕ່ນາກິນເຂົ້າອີ່ຫຍັງປະມານນັ້ນ. ບ່າວພັນກໍເລີຍຢາກກັບໄປເຮັດທີ່ອີ່ຫຍັງທີ່ມັນແປກໆແດ່ຈັກໜ່ອຍ ຢາກກັບໄປຢູ່ບ້ານ ໃຊ້ຊີວິດໃນບັ້ນປາຍຊີວິດແບບຢູ່ກັບທຳມະຊາດ ໃຫ້ມັນງຽບສະຫງົບ ຊີວິດເຮົາຕື່ນຂຶ້ນມາ ບໍ່ຕ້ອງຄິດກັບງານກັບການ ບໍ່ຕ້ອງຄິດກັບອີ່ຫຍັງມາກມາຍ ຕື່ນຂຶ້ນມາໃຫ້ມັນແບບມີຄວາມສຸກຢູ່ກັບສະຖານທີ່ຂອງເຮົາ ອີ່ຫຍັງປະມານນັ້ນແຫຼະ. ນີ້ຄືບ່າວພັນຄິດໄວ້ໃນບັ້ນປາຍຊີວິດ ກໍບໍ່ໄດ້ຂໍອີ່ຫຍັງມາກມາຍ ຂໍພຽງແຕ່ກັບເມືອຢູ່ບ້ານຢູ່ຊ່ອງເຮົາ ຮ່າງກາຍເຮົາແຂງແຮງ ມີຄວາມສຸກ ທຳມາຫາກິນໄດ້ ກະພໍລະ ສຳລັບຄວາມຄິດບ່າວພັນ ນະ ປັດຈຸບັນ ກະບໍ່ມີຫຍັງມາກມາຍເນາະພີ່ນ້ອງ ກະຖ່າຍໃຫ້ເບິ່ງຊື່ໆນີ້ແຫຼະພີ່ນ້ອງ. ກະຄືກະຕ້ອງຕຽມເນາະ ຄົນໃນຢາກອອກ ຄົນນອກຢາກເຂົ້າ ກະນີ້ແຫຼະພີ່ນ້ອງ. ກະປະເທດໄທກະໃຫ້ຄວາມຝັນ ໃຫ້ຄວາມຝັນ ໃຫ້ອະນາຄົດກັບພີ່ນ້ອງຄົນລາວເຮົາຫຼາຍໆຄົນເນາະ ຫຼາຍຄົນມາກະປະສົບຄວາມສຳເລັດ ມາທຳງານທຳການຢູ່ໃນປະເທດໄທ ຫຼາຍຄົນມາກະບໍ່ປະສົບຄວາມສຳເລັດກະມີ ກະບໍ່ວ່າກັນເນາະພີ່ນ້ອງ ມັນກະແລ້ວແຕ່ບຸນວາດສະໜາຂອງໃຜຂອງມັນ ເລື່ອງພວກນີ້ມັນບໍ່ເຂົ້າໃຜອອກໃຜ ບ່າວພັນວ່າ ມັນແລ້ວແຕ່ບຸນວາດສະໜາຂອງແຕ່ລະຄົນເນາະ. ເຮົາມີບຸນມີວາດສະໜາ ເຮົາມາໄດ້ເຖົ້າແກ່ດີ ໄດ້ງານດີ ມີໂອທີຫຍັງປະມານນັ້ນ ອາດຈະມີເງິນເກັບຫຼາຍ ອະນາຄົດກໍຈະດີຫຍັງປະມານນີ້. ເຮົາບຸນວາດສະໜາເຮົາບໍ່ດີ ໄດ້ງານກໍບໍ່ດີ ເຖົ້າແກ່ເພິ່ນກໍຄ້າຂາຍ ເສດຖະກິດບໍ່ດີ ເພິ່ນກໍບໍ່ສາມາດຈະຂຶ້ນເງິນລ້ຳຄຳເດືອນອີ່ຫຍັງໃຫ້ເຮົາໄດ້. ນັ້ນແຫຼະບັນຫາຂອງມັນຕົງນີ້ ນະ ປັດຈຸບັນເນາະພີ່ນ້ອງ. ກະສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງເນາະ. ຂອບບຸນຂອບຄຸນສູ່ຜູ້ສູ່ຄົນ ຂໍໃຫ້ທຸກຄົນໂຊກດີເນາະ. ໃກ້ວັນຫວຍຈະອອກລະ ກະໃຫ້ໂຊກດີລ່ຳລວຍເຮັງໆ ທຸກຜູ້ທຸກຄົນທີ່ແວະມາເບິ່ງຄລິບບ່າວພັນເນາະ. ກະບໍ່ໄດ້ຖ່າຍຫຍັງໃຫ້ເບິ່ງພີ່ນ້ອງ ມື້ນີ້ກະບໍ່ເຫັນໜ້າເຫັນຕາດອກ ເຫັນກະສອບ ຖ່າຍກະສອບເຄື່ອງໃຫ້ເບິ່ງຊື່ໆເນາະ. ຂອບຄຸນຂອບຄຸນຫຼາຍໆເດີ.